ອດມິນກໍສົງໄສຄືກັນເດ້ວ່າ ບ້ານເມືອງເຮົານີ້ມັນບໍ່ມີອີ່ຫຍັງທີ່ມັນມາດຕະຖານແດ່ໜ້ອຍໜຶ່ງບໍ່ໄດ້ບໍ່? ເຂື່ອນກໍມີ ແຫຼ່ງນ້ຳກໍມີ ທັງແມ່ນ້ຳຂອງ ທັງເຂື່ອນໄຟຟ້ານ້ຳງື່ມ ໄຟຟ້ານັ້ນໄຟຟ້ານີ້ ທີ່ມັນແບບ ແມ່ນ້ຳທີ່ມັນໃກ້ໂຕເມືອງຫັ້ນນະ ໜ້າຊິເອົາແມ່ນ້ຳເຫຼົ່ານັ້ນມາເປັນນ້ຳປະປາເນາະ. ກໍເຫັນວ່າຊຸມື້ນີ້ນ້ຳປະປາກໍຂາດ ບາງມື້ກໍມາ ບາງມື້ກໍບໍ່ມາ. ໄຟຟ້າກໍໄໝ້ ນັບມື້ນັບໄໝ້ ສາຍໄຟເກົ່າ ສາຍໄຟບໍ່ອັບເດດ ຫຍຸ້ງປານຫຍັງສາຍໄຟກໍໄດ້. ຄອມເມັນມັນ ແອດມິນຢາກຮູ້ຄືກັນວ່າປະເທດລາວເປັນຫຍັງຄືໄຟໄໝ້ຄັກແນ່ເລີຍ ບໍ່ຄືບ້ານຄືເມືອງເພິ່ນແທ້. ແລະຄົນທີ່ບ້ານເຮືອນໄຟໄໝ້ນີ້ຊິຖືກຢຽວຢາຢູ່ບໍ່? ສະບາຍດີເດີຄົນທີ່ກຳລັງເຂົ້າມາ. ທີ່ຈິງແລ້ວໄຟໄໝ້ນີ້ເກີດຈາກຫຍັງເນາະ? ຊິເວົ້າໃຫ້ເຫັນພາບແບບງ່າຍໆເລີຍເນາະ. ສົມມຸດວ່າເຮົາມີແນວສາກແບັດນີ້ ເຮົາມີແນວສາກແບັດ ຄືແບບມີອັນດຽວ ແຕ່ວ່າມັນມີຫຼາຍຮູຫັ້ນພີ່ນ້ອງ ແລ້ວເຮົາກໍສຽບຫຼາຍໆອັນ ແລ້ວກໍມັນກໍເກີດອາການຮ້ອນເນາະ ມັນກໍລະເບີດ ມັນກໍໄໝ້ ແບບດຽວກັນພີ່ນ້ອງ. ໃນເມື່ອວ່າບ້ານເມືອງມັນພັດທະນາຂຶ້ນ ຄົນໃຊ້ໄຟຫຼາຍຂຶ້ນເນາະ ບາງບ້ານບາງເຮືອນກໍສາກລົດ ໃຊ້ລົດໄຟຟ້າພີ່ນ້ອງ. ບາດນີ້ທາງລັດຖະບານກໍບໍ່ໄດ້ອັບເກດສາຍໄຟ ບໍ່ໄດ້ອັບເກດໝໍ້ແປງໄຟ ກໍເລີຍເຮັດໃຫ້ໄຟໄໝ້ ໄຟຟ້າລັດວົງຈອນ ກໍເລີຍເຮັດໃຫ້ໄຟໄໝ້ເຮືອນເນາະ. ໃນຊຸມຊົນນັ້ນໆນະ ມີຄົນໃຊ້ໄຟແຮງຂຶ້ນ ມີເຄື່ອງໃຊ້ໄຟຟ້າເນາະ ມັນກໍຕົກຢູ່ໃນລະດູຮ້ອນນຳ. ລະດູຮ້ອນເປັນລະດູແບບຄົນທີ່ໃຊ້ແອຫຼາຍ ຫຼືຄົນທີ່ອາດຊິໃຊ້ພັດລົມອີ່ຫຍັງຫຼາຍຂຶ້ນນະພີ່ນ້ອງ. ບາດນີ້ຫຼັງຈາກຄົນໃຊ້ໄຟຫຼາຍຂຶ້ນແລ້ວ ມັນກໍເຮັດໃຫ້ສາຍໄຟນີ້ທຳງານໜັກເນາະ ສາຍໄຟບໍ່ໄດ້ມາດຕະຖານ ຫຼືວ່າສາຍໄຟເກົ່າຫຍັງກໍແລ້ວແຕ່ ກໍເລີຍເຮັດໃຫ້ໄຟຟ້າລັດວົງຈອນ ເພາະວ່າສາຍໄຟມັນເປື່ອຍ ມັນໄໝ້ ມັນຊັອດກັນ ມັນກໍໄໝ້ ຄືດັ່ງທີ່ເຮົາເຫັນທີ່ມັນໄໝ້ເສົາໄຟຫັ້ນແຫຼະ. ກໍທີ່ມັນເກີດຢູ່ນອກເຮືອນເນາະ ກໍໂອເຄ ມັນກໍປອດໄພໄປ ແຕ່ຖ້າວ່າມັນເກີດຢູ່ໃນເຮືອນ ກໍໄຟໄໝ້ເຮືອນຄືຈັ່ງເຫັນເນາະ ໂດຍສະເພາະຮ້ານຄ້າໃຫຍ່ໆນີ້ເນາະ ທີ່ມັກແບບໃຊ້ໄຟຫຼາຍໆນີ້ ແລ້ວກໍມີເຄື່ອງໃຊ້ຂອງສອຍຫຼາຍທີ່ມັນໄໝ້ ກະອັນນີ້ອັນຕະລາຍຫຼາຍພີ່ນ້ອງ. ເພາະວ່າຫຍັງ? ເພາະວ່າມັນລຸກລາມໄວເນາະ ມັນມີເຂົ້າຂອງຫຼາຍ ນັ້ນນີ້ຫຼາຍ. ບາດນີ້ສິ່ງສຳຄັນ ລົດດັບເພີງບາດນີ້ ລົດດັບເພີງບາດນີ້ ພັດມາຊ້າບາດນີ້. ແອດມິນເຫັນໃນໂພສລ່າສຸດທີ່ປະຊາຊົນມີການໂພສກັນນີ້ ເລື່ອງໄຟໄໝ້ທີ່ວ່າມີລົດດັບເພີງນີ້ສອງຄັນເນາະ ສອງຄັນ ແລ້ວກໍມາດັບໄຟ ແລ້ວກໍມອດບໍ່ເບິດ ບາດນີ້ກໍຕ້ອງໄດ້ແລ່ນໄປອີກເນາະ ແລ່ນໄປເອົານ້ຳ ແລ້ວກໍໄຟມັນກໍລຸກຂຶ້ນໃໝ່ອີກ ໄໝ້ແຮງກວ່າເກົ່າພີ່ນ້ອງ. ນີ້ກໍເຫັນໄດ້ວ່າເນາະ ລົດດັບເພີງນີ້ນະພີ່ນ້ອງ ໃນຊຸມຊົນຈັ່ງຊີ້ນີ້ ແລ້ວກໍເລື່ອງເຫດໄຟໄໝ້ຈັ່ງຊີ້ ມັນກໍຊ້ອນກັນຫຼາຍປີເດ້ ຊ້ອນກັນນີ້ ບໍ່ແມ່ນ ຫຼັງໆມານີ້ ຊ້ອນກັນ 3-4 ປີ 5 ປີລຽງເລີຍພີ່ນ້ອງ ທີ່ວ່າໄຟໄໝ້ແຮງໆ ຮຸນແຮງຂຶ້ນມາຈັ່ງຊີ້ ແຕ່ກໍຍັງຄືເກົ່າ ລົດດັບເພີງບໍ່ມີການອັບເກດ ບໍ່ມີການສັ່ງເພີ່ມ ຫຼືອີ່ຫຍັງກໍແລ້ວແຕ່ເນາະ ເວລາໄຟໄໝ້ໄປບໍ່ທັນ ບາງທີໄໝ້ເມືອງນັ້ນ ເຂດນັ້ນ ໜ່ວຍຄຸ້ມນັ້ນເນາະ. ຢູ່ປະເທດໄທນີ້ລົດດັບເພີງ ດຽວບາງຄົນກໍຊິວ່າມາປຽບທຽບອີກ ສິ່ງນີ້ຕ້ອງປຽບທຽບເນາະ ເລື່ອງຊີວິດປາກທ້ອງ ເລື່ອງຄວາມປອດໄພຂອງປະຊາຊົນຕ້ອງປຽບທຽບ. ສະບາຍດີເດີ ສະບາຍດີປີໃໝ່ເຊັ່ນກັນເນາະ. ແຕ່ວ່າເລື່ອງຕຶກຫຍັງມັນຈະເລີນ ອັນນັ້ນບໍ່ປຽບທຽບກໍໄດ້ ເອົາແບບເລື່ອງການບໍລິຫານ ເລື່ອງຮັບໃຊ້ປະຊາຊົນນີ້ຕ້ອງປຽບທຽບ ຕ້ອງເຮັດໃຫ້ດີ. ເພາະສະນັ້ນແລ້ວນີ້ ປະເທດໄທນີ້ເຂົາຊິວາງເນາະ ລົດດັບເພີງນີ້ ຕຳບົນ ທຸກໆຕຳບົນເລີຍເນາະ ຕຳບົນໜຶ່ງກໍຊິມີຫ່າງກັນປະມານ 4-5 ກິໂລ ບໍ່ເກີນ 10 ກິໂລ ກໍຊິມີລົດດັບເພີງຈອດໆໆໆທຸກຕຳບົນ ບໍ່ຕ່ຳກວ່າໜຶ່ງຄັນ ຫຼືສອງຄັນ ຄັນຕຳບົນໃຫຍ່ໆແດ່ເນາະ. ເວົ້າງ່າຍໆ ທຸກໆ 10 ກິໂລ ມີລົດດັບເພີງໜຶ່ງເຖິງສອງຄັນ ໃນລັດສະໝີ 10 ກິໂລ. ອັນນີ້ຄືບ້ານເຂົາ. ບ້ານເຮົາບັດນີ້ນະຄອນຫຼວງວຽງຈັນເນາະ ມັນຈັກກິໂລ ຕາລາງກິໂລແມັດນີ້ເນາະ? ນະຄອນຫຼວງວຽງຈັນນີ້ ໂຕເມືອງແທ້ໆນີ້ ແອດມິນວ່າຕາລາງກິໂລແມັດນີ້ບໍ່ເກີນ 20 ກິໂລ ທີ່ແບບຊຸມຊົນໜາແໜ້ນ ແບບ 20 ຕາລາງກິໂລແມັດນີ້ ໜ້າຊິວາງລົດດັບເພີງໄວ້ທຸກແຈ ທຸກແຈ ແລ້ວກໍຕົງກາງນຳ. ບໍ່ແມ່ນວ່າ 20 ຕາລາງກິໂລແມັດນີ້ມີລົດດັບເພີງແຄ່ສອງສາມຄັນ ມັນບໍ່ແມ່ນ. ເວລາໄຟໄໝ້ມັນໄດ້ຊິທ່ວງທັນ ແລ້ວກໍມັນເກີດຊ້ຳໆມານີ້ຫຼາຍປີແລ້ວ ກໍຍັງບໍ່ເຂັດ ບໍ່ຫຼາບ ບໍ່ຈື່ ບໍ່ຈຳຫຍັງສັກເທື່ອເນາະ ຄືແບບສະໝອງປາທອງຫັ້ນນະພີ່ນ້ອງ. ເລື່ອງນ້ຳຖ້ວມຄືກັນ ສະໝອງປາທອງພີ່ນ້ອງ ຄືເກົ່າ ບໍ່ມີການຮັບມື. ບັດຊິຂີ້ຈັ່ງຫາຂອນ ບັດຊິນອນຈັ່ງຫາບ່ອນ ບໍ່ມີການຕຽມການວ່າ ລະດູຝົນນີ້ ນ້ຳມັນມັກຖ້ວມເນາະ ແທນທີ່ວ່າຊິຈັດແບບຫາເຈົ້າໜ້າທີ່ໄວ້ເນາະ ເຮືອບໍ່ ຫຍັງບໍ່ ເຄື່ອງມືປ້ອງກັນອຸທົກກະໄພ ຫຼືວ່າອັກຄີໄພຫຍັງຕ່າງໆນີ້ ໜ້າຊິຈັດຕຽມຂຶ້ນເນາະ ທຸກໆປີເລີຍເນາະ. ຊ່ວງລະດູຮ້ອນກະເລື່ອງລົດດັບເພີງ ຊ່ວງລະດູຝົນກະເລື່ອງເຮືອ ເລື່ອງເສື້ອຊູຊີບ ຫຍັງກະແລ້ວແຕ່ ຄືແບບເລື່ອງມັນເກີດຂຶ້ນຊ້ຳຊາກມານີ້ ເປັນຫຼາຍປີຊ້ອນນີ້ ກະຍັງບໍ່ຈື່ບໍ່ຈຳພີ່ນ້ອງ ບໍ່ເປັນບົດຮຽນອີ່ຫຍັງຈັກເທື່ອ ລັດຖະບານລາວນີ້. ເພາະວ່າຫຍັງ? ເພາະວ່າມັນເປັນພັກໂທນພັກດຽວ ບໍ່ມີພັກຝ່າຍຄ້ານ. ນີ້ຄືຂໍ້ເສຍຂອງການບໍ່ມີພັກຝ່າຍຄ້ານ. ຖ້າບໍ່ມີພັກຝ່າຍຄ້ານນີ້ ແບບດຽວກັບລູກຊາຍຄົນດຽວພີ່ນ້ອງ. ລູກຊາຍຄົນດຽວແລ້ວ ຢາກເຮັດຫຍັງກະເຮັດ ແມ່ນບໍ່ພີ່ນ້ອງ? ພໍ່ແມ່ວ່າຈັ່ງໃດກະທະນຸຖະໜອມ ບໍ່ກ້າເວົ້າແຮງ. ແມ່ນບໍ່ແຫຼະພີ່ນ້ອງ? ມັນກະບໍ່ມີການແບບຄ້ານອຳນາດກັນ ຄືແບບຄອບຄົວນັ້ນຄືລູກຊາຍໂທນຫັ້ນນະ ເວົ້າງ່າຍໆ. ອັນນີ້ຄືຫຼັກການເນາະ ມັນເປັນຫຼັກການທີ່ແບບ ເອີ້ນວ່າມັນເປັນອຸປະສົງອຸປະທານທີ່ມັນເປັນແບບນີ້ ມັນຈັ່ງຊິໂອເຄ ມັນຈັ່ງຊິມີການພັດທະນາ. ຄືການຄ້ານອຳນາດນີ້ມັນເປັນການພັດທະນາເນາະ ເປັນຊ່ວຍໃຫ້ການພັດທະນາ. ແຕ່ວ່າປະເທດລາວບໍ່ມີການຄ້ານອຳນາດອີ່ຫຍັງໃດໆເລີຍ. ບໍ່ມີຝ່າຍຄ້ານ ບໍ່ມີຫຍັງ ກະເລີຍເຮັດໃຫ້ບ້ານເມືອງເປັນແບບນີ້. ເຂົາບໍ່ມີເວລາຄິດຄາປະຊຸມ. ປະຊຸມນີ້ກະປະຊຸມຫຼາຍເດ້ພີ່ນ້ອງ. ສະບາຍດີປີໃໝ່ລາວ. ປະຊຸມນີ້ປີໜຶ່ງນີ້ ໂອ້ ຫຼາຍຮອບເດ້ພີ່ນ້ອງ. ແລ້ວກະເງິນທີ່ເອົາມາເຮັດຈັດງານປະຊຸມນີ້ກະບໍ່ແມ່ນນ້ອຍໆເດ້. ປີໜຶ່ງນີ້ກະບໍ່ແມ່ນນ້ອຍໆເນາະ. ຖ້າຄິດເປັນເງິນໄທນີ້ເກືອບ 100 ລ້ານບາດ. ໂອ້ ເງິນ 100 ລ້ານບາດນີ້ ຕໍ່ປີນີ້ ສະເພາະເອົາມາເຮັດປະຊຸມນີ້ ມັນບໍ່ແມ່ນນ້ອຍໆເດ້ພີ່ນ້ອງ. ແອດມິນໄປຄິດໄປຄຳນວນມາເບິ່ງແລ້ວ ປີໜຶ່ງເງິນປະຊຸມນີ້ ເອົາທຸກໆປະຊຸມເລີຍ ເກືອບ 100 ລ້ານບາດ. ແລ້ວກະເວລາມີປະຊຸມນີ້ ໃນເຂດພື້ນທີ່ໃກ້ຄຽງນີ້ ຕ້ອງໄດ້ປິດຮ້ານ ປິດຮ້ານກິນດື່ມ ປິດຮ້ານຫຍັງກໍແລ້ວແຕ່ ບາງທີກໍລໍໄປສີ່ຫ້າມື້ ຂາດລາຍໄດ້. ບາງຄົນມີລູກນ້ອງ ຈ້າງລູກນ້ອງ ບາງຄົນມີໜີ້ມີສິນ ມີຄ່ານ້ຳຄ່າໄຟ ບໍ່ສົນ ໄດ້ຊົດເຊີຍໃຫ້ເຂົາຢູ່ບໍ່ລະ? ກໍບໍ່ໄດ້ຊົດເຊີຍເນາະ. ແລະ ປະຊຸມນີ້ຫຼາຍສິບຮອບຕໍ່ປີນີ້ ເປັນສິບໆຮອບນີ້ ປະຊາຊົນມີຫຍັງດີຂຶ້ນແດ່? ປະຊາຊົນໄດ້ຫຍັງແດ່? ແລ້ວກະທີ່ໄປປະຊຸມກັນ ມີຂໍ້ຕົກລົງອີ່ຫຍັງທີ່ແບບເປັນກິດຈະລັກສະນະ ເປັນອີ່ຫຍັງທີ່ແບບຮູບປະທຳ ທີ່ປະຊາຊົນໄດ້ຜົນປະໂຫຍດແດ່ບໍ່? ກະບໍ່ ກະຄືເກົ່າພີ່ນ້ອງ. ເລື່ອງແບບນີ້ກະປະຊຸມມາແບບນີ້ ຕັ້ງແຕ່ແອດມິນຈຳຄວາມໄດ້ ກະປະຊຸມໄປເທົ່າໃດລະ ກະຍັງຄືເກົ່າ. ແມ່ນ ມື້ນີ້ລອງໄລຟ໌ສົດ ເພາະວ່າມັນໄລຟ໌ສົດບໍ່ໄດ້ຫຼາຍມື້ນະ ຂອງແອດມິນນະ ກະເລີຍລອງມື້ນີ້ ມັນໃຫ້ ມັນອະນຸຍາດນະ ຄືແບບປົກກະຕິມັນກະຜິດກົດຫຍັງສັກຢ່າງຫັ້ນແຫຼະ. ແອດມິນນີ້ເວົ້າງ່າຍໆ ເພຈນີ້ຖືກລາຍງານຕະຫຼອດ ຕິດແດງຕະຫຼອດ ແຕ່ໃຄແນ່ມັນມີແອດມິນສາມປະເທດ ມັນກະເລີຍເຮັດຫຍັງບໍ່ໄດ້ ຖືກຣີພອດຢູ່ຕະຫຼອດ ຕິດແດງຕະຫຼອດ. ແຕ່ວ່າກົດແຕ່ລະປະເທດບໍ່ຄືກັນ ມັນແຂງແກ່ງຍ້ອນວ່າມັນມີແອດມິນອີກສາມປະເທດຢູ່ໃນເພຈຂອງແອດມິນ. ມື້ນີ້ກໍມາເລິກແດ່ເນາະ ໂດຍສະເພາະຄົນຢູ່ຝຣັ່ງເສດ ຢູ່ອາເມລິກາ ຢູ່ທົ່ວມຸມໂລກແຫຼະ ເພິ່ນຊິໄດ້ເບິ່ງ. ຄົນຢູ່ແຖວຝັ່ງໄທຝັ່ງລາວເນາະ ເບື້ອງຕາເວັນອອກກໍຊິນອນກັນແລ້ວ ຫຼືອາດຊິເມົາກັນອຶກກະທຶກແລ້ວບາດນີ້. ປະຊຸມເປັນພັນຄັ້ງ ໃຊ້ງົບເກືອບ ແອດມິນໄປ ປຄິດໄລ່ມາແລ້ວ ເກືອບ 100 ລ້ານບາດນະ ຕໍ່ປີໜຶ່ງນະ ເງິນງົບປະມານເອົາໄປເຮັດປະຊຸມນະ. ແຕ່ວ່າມັນກໍບໍ່ໄດ້ມີປະໂຫຍດຫຍັງຕໍ່ປະຊາຊົນເລີຍ. ຖ້າປະຊຸມແລ້ວປະຊາຊົນໄດ້ດີກໍບໍ່ເປັນຫຍັງ. ປະຊຸມແລ້ວເວົ້າເລື່ອງຫຍັງ? ປະຊຸມມີແຕ່ເວົ້າເລື່ອງການໂຍກຍ້າຍອຳນາດ ແລ້ວກໍເລື່ອງອີ່ຫຍັງຂອງເພິ່ນນັ້ນແຫຼະ ເລື່ອງບໍ່ແຮ່ ເລື່ອງນັ້ນເລື່ອງນີ້ ເລື່ອງແບ່ງປັນອຳນາດ ແລ້ວກໍເລື່ອງອີ່ຫຍັງກໍແລ້ວແຕ່ກ່ຽວກັບອຳນາດຫັ້ນແຫຼະ ເລື່ອງຜົນປະໂຫຍດທັງນັ້ນແຫຼະ. ແຕ່ວ່າປະເທດທີ່ເຂົາຈະເລີນແລ້ວ ເຂົາບໍ່ໄດ້ມາປະຊຸມເລື່ອງແບບນີ້ແລ້ວເນາະ. ບ້ານເຮົາຍັງປະຊຸມເລື່ອງແບບພື້ນຖານ ຍັງບໍ່ໄປໃສມາໃສນະ. ບ້ານເຂົາເວົ້າເລື່ອງນະໂຍບາຍຕ່າງປະເທດ ບ້ານເຂົານະ ແລ້ວກໍເລື່ອງຄຸນນະພາບຊີວິດຂອງປາກທ້ອງຂອງປະຊາຊົນ. ແຕ່ບ້ານເຮົາຍັງບໍ່ໄປໃສມາໃສ ປະຊຸມເລື່ອງຖະໜົນດິນແດງ ເລື່ອງຖະໜົນບໍ່ໄປໃສມາໃສ ເລື່ອງບໍ່ແຮ່ ເລື່ອງແບ່ງປັນອຳນາດກັນ ເລື່ອງໂຍກຍ້າຍອຳນາດໜ້າທີ່ກັນ ແຄ່ນັ້ນແຫຼະ ປະຊຸມບ້ານເຮົາ. ຄັນປະຊຸມບ້ານຄົນອື່ນນີ້ ເຂົາເວົ້າເລື່ອງຕ່າງປະເທດແຫຼະ ເລື່ອງນະໂຍບາຍຕ່າງປະເທດແຫຼະ ຊິເອົາໃຜຂຶ້ນມາ ແລ້ວກະເລື່ອງນະໂຍບາຍຂອງສະຫວັດດີການປະຊາຊົນແຫຼະ ປະຊາຊົນຕ້ອງມີເງິນຄົນເຖົ້າຄົນແກ່ບໍ່ ມີເງິນຄົນພິການບໍ່ ມີເງິນຄົນອີ່ຫຍັງກໍແລ້ວແຕ່ ຄົນຂາດວຽກເຮັດງານທຳບໍ່ ເຂົາຊິເວົ້າເລື່ອງສະຫວັດດີການເນາະ. ປະເທດທີ່ເຂົາຈະເລີນ ຫຼື ພັດທະນາ ມັນບົ່ງບອກເຫັນໄດ້ງ່າຍໆເລີຍວ່າ ນະໂຍບາຍແນວໃດເນາະ ມັນກໍເບິ່ງອອກເລີຍວ່າປະເທດນັ້ນຈະເລີນແບບໃດ ຫຼື ພັດທະນາແບບໃດ. ແຕ່ບ້ານເຮົາຍັງເວົ້າເລື່ອງແບ່ງປັນອຳນາດ ເວົ້າເລື່ອງຖະໜົນຫົນທາງ ເວົ້າເລື່ອງບໍ່ແຮ່ກັນ ບໍ່ໄປໃສມາໃສ ວົນວຽນຢູ່ຈັ່ງຊີ້ແຫຼະ. ບໍ່ເຄີຍໄດ້ຍິນດອກວ່າ ປະຊາຊົນນີ້ຊິໄດ້ສະຫວັດດີການຢູ່ບໍ່ ຊິໄດ້ຮັກສາຟຣີບໍ່ ຄັນຜູ້ໃດບໍ່ໄດ້ມີວຽກເຮັດງານທຳ ຊິມີເງິນສະຫວັດດີການໃຫ້ສຳລັບຄົນມີລາຍໄດ້ໜ້ອຍບໍ່ ກໍບໍ່ມີ. ສະແດງວ່າປະເທດເຮົານີ້ຍັງດ້ອຍພັດທະນາຢູ່ເນາະ. ເພາະສະນັ້ນແລ້ວນີ້ ແອດມິນກໍເວົ້າມາຕະຫຼອດເລີຍວ່າ ຖ້າ 2026 ນີ້ ຫຼຸດພົ້ນຄວາມດ້ອຍພັດທະນາໄດ້ນີ້ ໂອ້ ແອດມິນຊິກາບງາມໆ ກາບຊົມເຊີຍງາມໆ. ມັນກໍເປັນດັ່ງທີ່ແອດມິນເວົ້າເນາະ ສຸດທ້າຍກໍເລື່ອນໄປ 2029 ກໍເບິ່ງອອກຢູ່ແລ້ວເນາະ ເພາະວ່າການທີ່ຈະມາຫຼຸດພົ້ນສະຖານະພາບດ້ອຍພັດທະນານີ້ ມັນບໍ່ແມ່ນວ່າເຮົາຊິເວົ້າເອົາແຕ່ປາກ ເວົ້າເອົາໄດ້ຕາມສະບາຍໄດ້ ມັນຕ້ອງອົງກອນສາກົນເນາະ ເຂົາຢືນຢັນໃຫ້ ມັນຈັ່ງຊິສາມາດທີ່ຈະປະກາດໄດ້ເນາະ ທຸກເລື່ອງນັ້ນແຫຼະ. ເຂົາຊິປົດລັອກເຮົາເນາະ ເລື່ອງອີ່ຫຍັງ ເລື່ອງອີ່ຫຍັງ ເຂົາຊິມີຄະແນນໃຫ້ເຮົາ ທີ່ເຂົາໃຫ້ເຮົາປະຕິບັດຕາມຫັ້ນນະ. ສອງມານີ້ ຄັນເຮົາບໍ່ປະຕິບັດຕາມນີ້ ເຮົາກໍຊິບໍ່ໄດ້ເງິນກູ້ອີ່ຫຍັງປະມານນີ້. ແຕ່ວ່າເງິນກູ້ນີ້ ປະເທດລາວນີ້ ອົງກອນການເງິນ ADB ນີ້ກໍຄືກູ້ໄດ້ຕະຫຼອດນັ້ນແຫຼະ ເພາະວ່າມັນເປັນພື້ນຖານຢູ່ແລ້ວເນາະ ມັນເປັນພັດທະນາພາກພື້ນເອເຊຍຢູ່ແລ້ວ. ແຕ່ວ່າຂອງ IMF ນີ້ໜ້າຊິຍາກແດ່ຈັກໜ້ອຍ ເພາະວ່າປະຕິບັດບໍ່ໄດ້ຕາມເງື່ອນໄຂເນາະ. ເປັນຫຍັງປະເທດສີລັງກາເຂົາໄດ້ກູ້ຈາກໜີ້ IMF ເພາະວ່າຫຍັງ? ເພາະວ່າເຂົາເຮັດຕາມເງື່ອນໄຂ ເຂົາກໍລົງຈາກອຳນາດ ເຂົາກໍໃຫ້ມີການເລືອກຕັ້ງ ເຂົາບໍ່ໃຫ້ມັນແບບຄອງອຳນາດຫັ້ນນະ ຄອງອຳນາດແບບຍາວນານ ເຂົາກໍຕ້ອງຍອມ ຄັນຊັ້ນມັນກໍຕາຍເນາະ. ຖ້າປຽບກັບປະເທດລາວນີ້ ເຂົາບໍ່ສົນດອກ ບໍ່ໃຫ້ກູ້ກໍບໍ່ກູ້ IMF ນັ້ນ ຂ້ອຍບໍ່ເຮັດ ຂ້ອຍບໍ່ແກ້ກົດໝາຍ ເຂົາມີຫຼາຍຂໍ້ກົດໝາຍເຂົາໃຫ້ແກ້ນະ ປະເທດລາວນະ ມາດຕາອີ່ຫຍັງທີ່ມັນແບບລະເມີດສິດທິມະນຸດ ເຂົາກໍໃຫ້ແກ້ ແຕ່ກໍບໍ່ຍອມ ຂ້ອຍເອົາອຳນາດຂ້ອຍໄວ້ ດຽວຂ້ອຍແກ້ກົດໝາຍແລ້ວ ດຽວປະຊາຊົນມັນຊິມີສິດໃນການປະທ້ວງ ດຽວມັນຊິລຸກຂຶ້ນມາປະທ້ວງຂ້ອຍ ມັນກໍເລີຍບໍ່ແກ້ ມັນກໍເລີຍຍອມໄປກູ້ໜີ້ຈີນ. ຂ້ອຍເປັນໜີ້ຈີນດີກວ່າ ດີກວ່າເປັນໜີ້ IMF ເປັນໜີ້ IMF ນີ້ມັນມີຂໍ້ແມ້ຫຼາຍ ມັນກໍເລີຍບໍ່ເອົາໜີ້ IMF ນະ ເປັນໜີ້ຈີນດີກວ່າ ເປັນໜີ້ນອກລະບົບດີກວ່າ. ແອດມິນຂໍຖາມວ່າ ເປັນໜີ້ນອກລະບົບນີ້ ຮ້ອຍລະ 20 ຫຼື ຮ້ອຍລະ 30 ອີ່ຫຍັງກໍແລ້ວແຕ່ນີ້ ຖ້າທຽບກັບໜີ້ IMF ນີ້ ມັນກໍທຽບກັບໜີ້ໃນລະບົບເນາະ ໜີ້ທະນາຄານ ເຂົາໃຫ້ຖືກທີ່ສຸດ ເອົາໄປພັດທະນາຫຍັງໄດ້ແບບເຕັມທີ່ເລີຍ ເຈົ້າຊິເອົາເທົ່າໃດກໍໄດ້ ແຕ່ເຈົ້າຕ້ອງເຮັດຕາມເງື່ອນໄຂຂອງເຂົາເນາະ. ແຕ່ຖ້າເຈົ້າບໍ່ເຮັດຕາມເງື່ອນໄຂ ເຈົ້າກໍບໍ່ມີທາງຊິໄດ້ກູ້ ເຂົາບໍ່ໃຫ້ກູ້ເດັດຂາດ. ແຕ່ລັດຖະບານລາວບໍ່ໄດ້ສົນດອກ ກູ້ນອກລະບົບດີກວ່າ. ບາດນີ້ຂໍ້ເສຍຂອງນອກລະບົບເປັນຈັ່ງໃດພີ່ນ້ອງ? ໂອ້ຍ ເຈົ້າບໍ່ມີເງິນໃຫ້ເຂົາ ເຂົາກໍມາພັງບ້ານພັງເຮືອນເຈົ້າເນາະ ໜີ້ນອກລະບົບ. ອັນນີ້ຄືແບບເວົ້າເລື່ອງໜີ້ທົ່ວໆໄປເນາະ ເຂົາກໍມາພັງບ້ານ ຄື ຄືເຫັນໃນໂຄສະນາບໍ່ ເຂົາກໍມາຕັດແຂນຫຍັງໄປແທນ ອີ່ຫຍັງປະມານນີ້ ແບບໂຫດໆ ແຕ່ມັນກໍບໍ່ເຖິງຂະໜາດນັ້ນດອກເນາະ. ແຕ່ສະໄໝກ່ອນມີແທ້ພີ່ນ້ອງ ໜີໜີ້ອີ່ຫຍັງປະມານນີ້ ມີພວກໜີ້ນອກລະບົບແບບເຂົາມາທວງໜີ້ແບບໂຫດໆ ອີ່ຫຍັງປະມານນີ້. ລາວ ຈີນລາວນີ້ຄືກັນເນາະພີ່ນ້ອງ ຄືປີທີ່ແລ້ວນີ້ກໍມີການຟ້ອງລັດຖະບານລາວ 555 ລ້ານໂດລາສະຫະລັດເນາະ. ຖ້າແມ່ນວ່າບໍ່ໃຫ້ເຂົານີ້ ເຂົາກໍຊິອີ່ຫຍັງສັກຢ່າງນີ້ແຫຼະ ເຮົາກໍບໍ່ຮູ້ເນາະ ເລື່ອງພາຍໃນຂອງເຂົາ. ແຕ່ທີ່ແນ່ໆເນາະ ກໍເຫັນມີຂ່າວວ່າລັດຖະບານລາວໃຫ້ມາຖືຫຸ້ນເນາະ ການບິນລາວ ເທົ່າໃດເກາະ 49 ເປີເຊັນ ໂອ້ ເກືອບເຄິ່ງຕໍ່ເຄິ່ງ. ຄັນ 50 ເປີເຊັນນີ້ ເຂົາມີໂອກາດໄດ້ເຂົ້າມາຄວບຄຸມວິສາຫະກິດເນາະ ກໍເທົ່າກັບວ່າເຂົາເປັນເຈົ້າຂອງເນາະ ຫຼືແມ້ແຕ່ 51 ເປີເຊັນເນາະ ເທົ່າກັບວ່າເຂົາເປັນເຈົ້າຂອງໄປແບບສົມບູນເລີຍ ເຂົາມີອຳນາດໃນການຄວບຄຸມລັດວິສາຫະກິດການບິນລາວໄປເລີຍ. ແຕ່ວ່າເພິ່ນອອກມາປະກາດວ່າ 49 ເປີເຊັນ ບໍ່ຮູ້ວ່າແທ້ຫຼືບໍ່ເນາະ ແຕ່ເບື້ອງລຶກເບື້ອງຫຼັງອາດຊິ 50 ຫຼື 51 ເປີເຊັນກໍບໍ່ຮູ້ເນາະ. ກໍຕ້ອງໄດ້ໄປຄົ້ນຄວ້າ ໄປສືບຄົ້ນເອົາຫັ້ນນະ ເພາະວ່າບ້ານເຮົາມັນບໍ່ມີເນາະ ອົງກອນທີ່ຈະມາ. ສະຫວັດດີຄັບຜົມ ຄັບຜົມ ສະບາຍດີ. ນີ້ແຫຼະຂໍ້ເສຍຂອງການເປັນໜີ້ເນາະ ເປັນໜີ້ເຂົາກໍຕ້ອງມາຮຸບເອົາກິດຈະການຂອງເຈົ້າເນາະ. ປະເທດລາວນີ້ມີວິສາຫະກິດຈັກວິສາຫະກິດ ຄັນເຈົ້າບໍ່ມີເງິນໄປໃຊ້ໜີ້ເຂົາເນາະ ເຈົ້ານັດຊຳລະໜີ້ເຂົາບໍ່ໄດ້ເນາະ ເຂົາກໍຟ້ອງໃຫ້ເຈົ້າລົ້ມລະລາຍ ເສຍຫາຍ ນັກລົງທຶນເຂົາກໍບໍ່ມີຄວາມໜ້າເຊື່ອຖືກັບປະເທດຂອງເຈົ້າ. ເພາະສະນັ້ນແລ້ວເຈົ້າກໍຕ້ອງຍອມໃຫ້ຈີນ ຫຼືອີ່ຫຍັງກໍແລ້ວແຕ່ທີ່ເຈົ້າເປັນໜີ້ເຂົານະ ມາຄວບຄຸມລັດວິສາຫະກິດທີ່ເຈົ້າມີ ຫຼືອີ່ຫຍັງກໍແລ້ວແຕ່ ກິດຈະການທີ່ລັດຖະບານຄວບຄຸມເນາະ. ນີ້ແຫຼະ ການເປັນໜີ້ນອກລະບົບມັນເປັນແບບນີ້ເນາະ. ແຕ່ວ່າຂອງ IMF ເຂົາບໍ່ໄດ້ຄວບຄຸມເຮົາເດ້ ຂໍພຽງແຕ່ວ່າເຈົ້າແກ້ກົດໝາຍທີ່ເຂົາວາງໃຫ້ເຈົ້າ ເຂົາໃຫ້ເຈົ້າແຄ່ນັ້ນແຫຼະ ເຂົາບໍ່ໄດ້ຄວບຄຸມເຈົ້າ. ແຕ່ວ່າລັດຖະບານລາວບໍ່ເອົາບາດນີ້ ຢ້ານເສຍອຳນາດ ຢ້ານປະຊາຊົນລຸກຂຶ້ນປະທ້ວງເນາະ ເພາະວ່າລັດຖະບານລາວບໍ່ໄດ້ເຫັນແກ່ຜົນປະໂຫຍດສ່ວນລວມ ຫຼືວ່າບໍ່ໄດ້ເຫັນແກ່ຜົນປະໂຫຍດຂອງປະຊາຊົນ. ລັດຖະບານລາວເຫັນແກ່ໂຕເນາະ ເຫັນປະໂຫຍດສ່ວນໂຕເນາະ ພວກພ້ອງຂອງຕົວເອງເນາະ ປ່ອຍວາງບໍ່ໄດ້. ພວກເຈົ້າຊິຢູ່ຮອດຈັກປີ ຂ້ອຍຈະຖາມພວກເຈົ້ານະ ພວກເຈົ້າຊິຢູ່ຮອດ 100 ປີຢູ່ບໍ່? ຢູ່ບໍ່ຮອດ 100 ປີແນ່ນອນ. ຖ້າແມ່ນວ່າເນາະ ລາວເສຍເອກະລາດໃນທາງດ້ານເສດຖະກິດໃຫ້ຈີນນີ້ ອັນຕະລາຍເດ້ພີ່ນ້ອງ. ທຸກສິ່ງທຸກຢ່າງຄືຈັ່ງເຫັນນັ້ນແຫຼະ ເຂົາຢາກເຂົ້າມາເຮັດແນວໃດກໍໄດ້ ເຂົາຢາກມາຍາດເອົາທີ່ດິນດິນດອນຕອນຫຍ້າ ໂອ້ຍ ຮ້ອງຊ່ອຍແດ່ ທ່ານນາຍົກ ຄົນຈີນບໍ່ໃຫ້ເງິນ. ວັນດີຄືນດີ ໂອ້ຍ ຖືກຈີນມາເອົາດິນຂອງຂ້ອຍໃຫ້ ແລ້ວກໍພວກມະນຸດຖ້ຳມັນປົກປ້ອງເດ້ ບໍ່ຢາກໃຫ້ເວົ້າ. ໂອ້ຍ ຢາກໃຫ້ເລື່ອງແບບຈັ່ງຊີ້ໄປເກີດກັບຄອບຄົວພວກມະນຸດຖ້ຳເດ້ເນາະ ມັນຈັ່ງຊິຮູ້ສຶກ. ພວກນີ້ມັນບໍ່ມີນ້ຳໃຈຕໍ່ຄົນຮ່ວມຊາດດອກເນາະ. ເພາະວ່າຫຍັງ ມັນຄິດຜິດເນາະ ມັນຄິດວ່າແນວໃດ ຄິດຜິດແນວໃດ ມັນຄິດວ່າມັນປົກປ້ອງລັດຖະບານນີ້ຄືຮັກຊາດ ຈົງຮັກພັກດີຕໍ່ຊາດ. ແຕ່ວ່າການຮັກຊາດຂອງພວກມັນນັ້ນນະ ຄືການທຳລາຍ. ທຳລາຍແນວໃດອີກ? ເອົາ ເຈົ້າໄປສະໜັບສະໜູນລະບົບການໂກງຊາດບ້ານເມືອງ ຂາຍຊັບພະຍາກອນໃຫ້ຕ່າງຊາດ. ຄົນເຫັນຕ່າງມັນກໍບອກວ່າກະບົດ ເນລະຄຸນຕໍ່ຊາດ ນີ້ບ້ານເກີດຂອງຕົວເອງ ບ້ານເກີດເມືອງນອນຂອງຕົວເອງ ມັນວ່າແນວນີ້ເນາະ. ບ້ານເກີດຂອງຕົວເອງຫ້າມເວົ້າ ຕ້ອງໃຫ້ຄົນຈີນນີ້ເຂົ້າມາ. ບ້ານເກີດເມືອງນອນຂອງຕົວເອງຕ້ອງຈົງຮັກພັກດີ ຕ້ອງໃຫ້ຄົນຈີນນີ້ເຂົ້າມາ ຈັ່ງເອີ້ນວ່າຈົງຮັກພັກດີ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ ມັນໝາຍຄວາມວ່າຈັ່ງໃດຊັ້ນນະ? ມັນບໍ່ແມ່ນທາງຕົງ ແຕ່ມັນແມ່ນທາງອ້ອມ. ມັນບໍ່ແມ່ນໃນການ ຄວາມຄິດຂອງເຮົານະ ມັນບໍ່ແມ່ນເນາະ. ເພາະວ່າຫຍັງ? ເຮົາຫຼົງອະ. ຄວາມຄິດດີກັບຄວາມຄິດງ່າຍຕ້ອງແຍກໃຫ້ອອກ. ແອດມິນກໍບອກຫຼາຍຖ້ຽວແລ້ວ ເນລະຄຸນຊາດ ທໍລະຍົດຊາດ. ຄັນບໍ່ເຂົ້າໃຈຄຳວ່າເນລະຄຸນຊາດ ທໍລະຍົດຊາດ ດຽວຊິອະທິບາຍໃຫ້ຟັງ. ສະໄໝກ່ອນເນາະ ສະໄໝ 300-400 ປີກ່ອນນີ້ ສະໄໝນັ້ນບໍ່ທັນໄດ້ມີເທັກໂນໂລຢີຫຍັງດອກ. ໄປຫາຄົ້ນເບິ່ງເອົາ. ສິ່ງທີ່ສຳຄັນທີ່ສຸດເນີ້ຍເນາະ ໃນຊີວິດປະຈຳວັນນີ້ ທີ່ມີລາຄາແພງທີ່ສຸດນີ້ ໃນສະໄໝ 300-400 ປີທີ່ແລ້ວ 400 ປີທີ່ແລ້ວເນາະ ບໍ່ແມ່ນນ້ຳມັນພີ່ນ້ອງ. ສະໄໝນັ້ນຍັງບໍ່ມີເຄື່ອງຈັກອີ່ຫຍັງເລີຍ. ສະໄໝນັ້ນຍັງບໍ່ມີນະວັດຕະກຳທີ່ມັນລ້ຳສະໄໝຄືທຸກມື້ນີ້. ບໍ່ມີເຄື່ອງຈັກ ບໍ່ມີອີ່ຫຍັງ ບໍ່ມີນ້ຳມັນອີ່ຫຍັງ. ສະໄໝນັ້ນຍັງ 400 ປີນີ້ຍັງບໍ່ທັນໄດ້ໃຊ້ຫຼາຍ. ຢູ່ແຖວຢູໂຣບ ອາເມລິກາອາດຊິໃຊ້ເນາະ ອາດຊິໃຊ້ໜ້ອຍ ເພາະວ່າສະໄໝນັ້ນຍັງບໍ່ມີເຄື່ອງຈັກເຄື່ອງຫຍັງທີ່ພໍຊິມາໃຊ້ນ້ຳມັນເປັນເຊື້ອເພີງເນາະ. ນ້ຳມັນບໍ່ມີຄ່າຫຍັງສະໄໝນັ້ນ. ຖ້າທຽບສະໄໝນີ້ນ້ຳມັນມີຄ່າແມ່ນບໍ່ລະ? ນ້ຳມັນສະໄໝນີ້ນີ້ ບໍ່ແມ່ນວ່າໃຜຢາກຂາຍໄດ້ກໍຂາຍແບບລັກຂາຍ. ຖ້າແບບລັກຂາຍນີ້ມັນຜິດກົດໝາຍເດ້ ທຸກປະເທດເລີຍ. ປະເທດໃດມີນ້ຳມັນຕ້ອງເປັນຂອງລັດຖະບານເທົ່ານັ້ນ. ຂາຍນີ້ກໍຕ້ອງຂາຍຈາກລັດຕໍ່ລັດ ບໍ່ແມ່ນວ່າຊິໃຫ້ເອກະຊົນຄົນໃດຄົນໜຶ່ງ ແບບປະຊາຊົນທີ່ແບບມີຄວາມສາມາດທີ່ຈະໄປຊື້ເຄື່ອງຈັກມາຂາຍໄດ້ ບໍ່ໄດ້. ມັນເປັນສົມບັດຂອງຊາດເນາະ. ໃຜເຮັດແບບນັ້ນຖືຜິດກົດໝາຍ. ຄັນເປັນສະໄໝ 400 ປີເນາະ ເທົ່າກັບເກືອ. ເກືອມີລາຄາແພງທີ່ສຸດ ເງິນຄຳມີລາຄາແພງທີ່ສຸດ ຫ້າມຂາຍໃຫ້ຕ່າງຊາດ. ຖ້າຂາຍຄຳໃຫ້ຕ່າງຊາດ ຄົນນັ້ນກະບົດຊາດ. ເກືອຄືກັນ ເກືອນີ້ຜູ້ໃດຊິລັກຂາຍໃຫ້ຕ່າງຊາດ ຫຼືວ່າເມືອງອື່ນ ແຄວ້ນອື່ນ ຫຼືວ່າອານາຈັກອື່ນມາຊື້ແຫຼະ ເຮົາຊິໄປລັກຂາຍນີ້ເນາະ ຜິດອາຍາແຜ່ນດິນ ເປັນກະບົດທັນທີເນາະ. ເກືອນີ້ມັນ ສະໄໝນັ້ນເນາະ ເກືອມັນບໍ່ແມ່ນຊິຫາໄດ້ງ່າຍໆ. ໃຜມີບໍ່ເກືອທຽບເທົ່າກັບມີນ້ຳມັນ ສະໄໝ 400 500 ປີຍ້ອນຫຼັງໄປ. ນັ້ນຄືກະບົດ. ຖ້າແມ່ນວ່າບໍ່ໄດ້ຂາຍແບບລັກຂາຍແບບບໍ່ໄດ້ຜ່ານພະລາຊາ ຫຼືວ່າເຈົ້າມະຫາຊີວິດນີ້ ທີ່ເປັນຜູ້ປົກຄອງອານາຈັກນະ ຖືວ່າຜິດກົດໝາຍ ເປັນກະບົດທັນທີ. ແຕ່ວ່າຖ້າທຽບກັບຍຸກນີ້ເນຍ ລັກຂາຍໃຫ້ຈີນໃຫ້ແກ້ວ ລັກຕັດໄມ້ ຊຸມື້ນີ້ກໍເຫັນຕັດໄມ້ນີ້ ຊຸມື້ນີ້ເຫັນຕັດໄມ້ນີ້ ແຕ່ວ່າກົດໝາຍເຮັດຫຍັງບໍ່ໄດ້. ນີ້ຄືກະບົດຊາດແລ້ວ. ອັນນີ້ຖ້າເອົາມາທຽບຄຽງກັບສະໄໝ 300-400 ປີກ່ອນເນາະ ນີ້ກະບົດຊາດມັນເປັນແບບນີ້ ເນລະຄຸນຊາດມັນເປັນແບບນີ້. ເງິນຕ້ອງເອົາມາເຂົ້າແຜ່ນດິນ ຕ້ອງເອົາມາບໍລິຫານແຜ່ນດິນ ແຕ່ມັນເອົາໄປເຂົ້າໃນຖົງຂອງນັກການເມືອງທ້ອງຖິ່ນ ທີ່ມັນບໍ່ໄດ້ແຈ້ງເຂົ້າລັດ ແລ້ວພວກມະນຸດທຳມັນກໍສະໜັບສະໜູນ ບໍ່ຢາກໃຫ້ເວົ້າ. ນີ້ແຫຼະໂຕເນລະຄຸນຊາດ ນີ້ແຫຼະຄືເນາະ ປົກປ້ອງການໂກງຊາດບ້ານເມືອງ. ພວກທີ່ມັນອອກມາປົກປ້ອງຄົນນີ້ ມັນເປັນໂຕກາລະກິນີຂອງຊາດຢ່າງແທ້ຈິງເນາະ ໃຫ້ມັນຈື່ໄວ້ໂລດ. ແມ່ນ ຄວາຍຮູ້ຈັກແຕ່ກິນຫຍ້າ ບໍ່ຮູ້ຈັກຄິດອີ່ຫຍັງ ມັນເປັນແນວນັ້ນ. ຄຳວ່າກະບົດຊາດມັນຍັງເວົ້າບໍ່ຮູ້ ມັນຍັງບໍ່ຮູ້ວ່າມັນເວົ້າອອກມານະ ມັນຮູ້ຄວາມໝາຍແທ້ຈິງບໍ່? ໃຜກະບົດຊາດ? ຜູ້ໃດເນລະຄຸນຊາດເນາະ? ພວກເນລະຄຸນຊາດ ພວກກະບົດຊາດ ຄືພວກຂາຍຊາດບ້ານເມືອງກິນ. ໃຫ້ເຂົ້າໃຈແນວນັ້ນ. ບໍ່ແມ່ນວ່າພວກກະບົດຊາດນີ້ມາໂປດໂປ່ງຄວາມຊົ່ວຂອງນັກການເມືອງເປັນກະບົດຊາດ ບໍ່ແມ່ນໃດ໋. ນີ້ເຫັນຜິດແລ້ວນີ້ ເອີ້ນວ່າມິດສາທິດຖິແລ້ວເນາະ. ເປັນຄວາມຄິດທີ່ບໍ່ຖືກຕ້ອງກັບຫຼັກຄວາມຈິງ ເປັນມິດສາທິດຖິເນາະ ບໍ່ຖືກຕ້ອງກັບຫຼັກສັດຈະທຳ ມິດສາທິດຖິແລ້ວ. ພວກນີ້ເປັນພວກທີ່ມະໂນທຳສຳນຶກບໍ່ແຂງແຮງ ເອີ້ນວ່າຍັງດ້ອຍຢູ່ ມະໂນທຳສຳນຶກຍັງດ້ອຍຢູ່ ບໍ່ມີສຳມາທິດຖິ ມີແຕ່ມິດສາທິດຖິເນາະ ຄວາມເຫັນຊອບ ລະລຶກຊອບ ຄວາມເຂົ້າໃຈໃນສັດຈະທຳເນາະ. ເອົາໄປຄິດເບິ່ງ ຄັນບໍ່ເຊື່ອ ການປົກປ້ອງເນາະ ການໂກງຊາດບ້ານເມືອງນີ້ ຈົງຮັກພັກດີຕໍ່ຊາດບໍ່? ບໍ່, ຂ້ອຍຢາກປົກປ້ອງ. ບາງຄົນຄິດ ເອົ້າ ຖ້າບໍ່ມີຜູ້ບໍລິຫານປະເທດນີ້ ແລ້ວຊິມີພວກເຮົາ ຄົນລາວ 7 ລ້ານຄົນ ຖ້າບໍ່ມີ ຄືແບບປະເທດນີ້ລົ້ມຈົມແມ່ນບໍ່? ຖ້າບໍ່ມີຄົນປັດຈຸບັນຢູ່ນີ້ ປະເທດລົ້ມຈົມແມ່ນບໍ່? ບາງຄົນນະ ມັນຕ້ອງຕອບໃນໃຈວ່າແມ່ນ, ຄັນບໍ່ມີຜູ້ບໍລິຫານນີ້ ປະເທດລົ້ມຈົມແນ່ນອນ ມັນວ່າ. ຄວາມຄິດ. ແລ້ວປະເທດທີ່ເຂົາຖືກໄພພິບັດເດຊັ້ນ? ແລ້ວປະເທດອີຣານນັ້ນ ທີ່ເຂົາອັນນັ້ນ ຜູ້ນຳເຂົາຖືກສັງຫານໄປຕັ້ງ 60 ຄົນນະ ມັນກໍຕ້ອງມີໃໝ່ຂຶ້ນມາ. ທີ່ແອດມິນເວົ້ານີ້ ເວົ້າເລື່ອງລະບົບ ເວົ້າເລື່ອງກົດໝາຍ. ຜູ້ນຳບໍ່ສຳຄັນດອກ ຄົນໃດກໍໄດ້. ຜູ້ນຳຄົນໃດຂຶ້ນມາກໍໄດ້ ມັນບໍ່ໄດ້ກ່ຽວກັນເນາະ. ຊິເປັນລະບອບເກົ່າ ຫຼືລະບອບໃໝ່ຫຍັງກໍແລ້ວແຕ່ ແອດມິນບໍ່ໄດ້ຊີຣຽສໝ່ອງນີ້. ຊີຣຽສໝ່ອງລະບົບກົດໝາຍ. ສໍ້ລາດບັງຫຼວງຈັບໄດ້ຈັກຄົນແລ້ວ? ຖາມພວກທີ່ເປັນພວກມະນຸດທຳ ມີເຮັດຄືຫວຽດນາມໄດ້ບໍ່? ຫວຽດນາມອອກມາຈັບໄດ້ເນາະ ຂຶ້ນສານ ຫິ້ວປີກ ຫິ້ວສອງແຂນຂຶ້ນສານ ຄໍຕົກ ເປັນນັກການເມືອງ ອະດີດລັດຖະມົນຕີ. ອ້າວ ຢູ່ລາວມີບໍ່ແບບນີ້? ຮະ ພວກມະນຸດທຳ ຢູ່ລາວມີບໍ່ເລື່ອງແບບນີ້? ບໍ່ມີ. ຢາກໃຫ້ມີຢູ່ບໍ່? ຢາກໃຫ້ມີ. ເອົາ ຢາກໃຫ້ມີ ເປັນຫຍັງບໍ່ຊ່ອຍອອກເວົ້າຊັ້ນ? ມາປົກປ້ອງຫາເພື່ອອີ່ຫຍັງ? ກໍຍັງບອກແລ້ວ ຄວາມຄິດດີກັບຄວາມຄິດງ່າຍຕ້ອງແຍກໃຫ້ອອກ ມັນມີລັກສະນະຄ້າຍຄືກັນ. ຖ້າມີຄົນລາວຄືເຈົ້າ ອໍ ກໍບໍ່ເຖິງຂະໜາດນັ້ນ. ບາງຄົນຍຶດຕິດຕົວບຸກຄົນ ຍຶດຕິດໃນຕົວບຸກຄົນວ່າຄົນທີ່ມາເວົ້ານີ້ມີຄວາມຮູ້ຢູ່ບໍ່? ຮຽນຈົບຫ້ອງໃດ ຊັ້ນໃດ ຢູ່ຂະແໜງໃດ? ເພາະວ່າຫຍັງ? ເພາະວ່າໂຕມັນບໍ່ມີຄວາມຮູ້ ແລ້ວມັນຢາກໃຫ້ເຮົາມີຄວາມຮູ້ກວ່າມັນ ມັນຈັ່ງຊິຍອມຮັບ. ແລ້ວຄົນມີຄວາມຮູ້ຢູ່ສະພານະ ມັນມີຫຼາຍບໍ່? ຫຼາຍ. ແລ້ວພວກເຈົ້າຊີວິດດີຂຶ້ນບໍ່? ມັນບໍ່ໄດ້ກ່ຽວກັບຄວາມຮູ້ ມັນກ່ຽວກັບຈິດສຳນຶກ. ມັນກ່ຽວກັບຈິດສຳນຶກລ້ວນໆ. ບາງທີແອດມິນອາດຊິຮຽນບໍ່ຈົບປະຖົມກໍໄດ້ ແຕ່ວ່າມີນັກການເມືອງຄົນໃດຄິດເພື່ອຊາດບ້ານເມືອງ? ມີມະນຸດຖ້ຳໂຕໃດມັນຄິດເພື່ອຊາດບ້ານເມືອງ? ຢາກໃຫ້ປະເທດນີ້ ກົດໝາຍນີ້ໃຫ້ມັນເຂັ້ມງວດຂຶ້ນ, ການສໍ້ລາດບັງຫຼວງໃນປະເທດນີ້ຕ້ອງຖືກຈັດການ. ມີໃຜຄິດແດ່ບໍ່? ກໍຄິດຄືກັນ, ບາງຄົນມັນກໍຢາກຖຽງຢູ່ໃນໃຈ. ເອົ້າ ມຶງກໍຮູ້ເບິດທຸກຢ່າງນີ້ຊິ ແລ້ວເປັນຫຍັງມາຄັດຄ້ານ? ມຶງເປັນຫຍັງມາຕໍ່ຕ້ານຄົນທີ່ອອກມາເວົ້າ? ຍ້ອນອະຄະຕິ ຍ້ອນເຫັນຄົນລາວຄືກັນຫົວສູງກວ່າບໍ່ໄດ້ ມັນໃຈຊິຂາດ. ໃຜຊິບໍ່ຮູ້ ອ້າປາກກໍເຫັນລີ້ນໄກ່ພວກສູແລ້ວ. ແອດມິນນີ້ຮູ້ເບິດ ຄົນລາວມັນນິໄສແບບໃດ ຮູ້ໄສ້ຮູ້ພຸງມັນເບິດ. ເອົ້າ ມຶງກໍຮູ້ຢູ່ວ່າດີຊົ່ວເປັນຈັ່ງໃດ ມຶງມາຕໍ່ຕ້ານກູເຮັດຫຍັງ? ເອົ້າ ກໍມຶງນະບໍ່ມີລະດັບເປັນລັດຖະມົນຕີ ບໍ່ໄດ້ນັ່ງໃນສະພາ. ເຮີ້ຍ ການເວົ້າເລື່ອງຊີວິດປາກທ້ອງ ຜົນປະໂຫຍດຂອງປະຊາຊົນນີ້ຕ້ອງນັ່ງໃນສະພາກ່ອນບໍ່? ເອີຍ ຄິດເອົາ ລອງໄປຄິດໃໝ່ເບິ່ງດູ. ການເວົ້າເລື່ອງຊີວິດປາກທ້ອງເນ່ຍ ເວົ້າເລື່ອງນ້ຳໃຈຕໍ່ຊາດບ້ານເມືອງນີ້ຕ້ອງຢູ່ໃນສະພາຢ່າງດຽວບໍ່? ຄົນອື່ນບໍ່ມີສິດແມ່ນບໍ່? ບາງຄົນມັນບອກ ໂອ້ຍ ມີ ມັນຕ້ອງແບບຢູ່ໃນກອບວ່າຊັ້ນ. ບາດນີ້ຢູ່ໃນກອບເລີຍບາດນີ້. ໃນເມື່ອບ້ານເມືອງມັນບໍ່ມີກອບເລີຍ ຊິເອົາກອບມາຫຍັງອີກ? ຊິຮຽກຮ້ອງຫາກອບເພື່ອ? ສູຊິຮຽກຮ້ອງຫາກອບເພື່ອຫຍັງດຽວນີ້? ຄົນສໍ້ລາດບັງຫຼວງນີ້ແບບມັນບໍ່ມີກອບ ມັນມີກອບບໍ່? ສໍ້ລາດບັງຫຼວງຈັບບໍ່ໄດ້ພ້ອມນີ້. ປະກາດອອກມານີ້ ເງິນນີ້ເສຍຫາຍເປັນເທົ່າໃດຕື້ນີ້ຕໍ່ປີນີ້? ຜ່ານມານີ້ 50 ປີແລ້ວນີ້ ມັນມີກອບບໍ່? ໃນເມື່ອບໍ່ມີກອບ ແລ້ວສູຊິມາຮຽກຮ້ອງເອົາກອບຫຍັງນຳກູ? ແອດມິນຂໍອະນຸຍາດເວົ້າຫຍາບຂຶ້ນເດີ ເພາະວ່າຫຍັງ? ມັນບໍ່ແມ່ນເວລາທີ່ຊິມາ ເຈົ້າ ໂດຍ ເນາະ ຂ້ານ້ອຍເນາະ ມັນບໍ່ແມ່ນແລ້ວ ມັນວິກິດແລ້ວ ບ້ານເມືອງເຮົານີ້ ມັນບໍ່ໄດ້ເຖິງຂັ້ນມາ ໃຜບໍ່ມັກກໍເລື່ອນຜ່ານກໍແລ້ວກັນ. ແອດມິນກໍບໍ່ໄດ້ວ່າຫຍັງ. ເດັກລາວຕົວ ເພາະຂາດໂພຊະນາການ. ໃຊ່ຄັບ ໂຮງຮຽນມີແຕ່ຄົນໂຕຜອມໆນະ ບໍ່ມີນົມກິນ. ປະເທດອື່ນ ແມ້ແຕ່ປະເທດຂອງປະເທດກຳປູເຈຍ ປະເທດກຳປູເຈຍ ນັກຮຽນອະນຸບານຍັງໄດ້ກິນນົມນະ. ປະເທດຍີ່ປຸ່ນ ປະເທດຍີ່ປຸ່ນເນ່ຍ ຫຼັງຈາກທີ່ແພ້ສົງຄາມເນາະ ອາເມລິກາເຂົ້າໄປຄວບຄຸມ ເຂົ້າໄປບໍລິຫານ ໂອ້ ມີແຕ່ໂຕນ້ອຍໆ ຄົນຍີ່ປຸ່ນມີແຕ່ຄົນໂຕເຕ້ຍໆນ້ອຍໆ. ມັນເຮັດຈັ່ງໃດ? ເຂົາກໍເອົາລະບົບຂອງເຂົາໄປບໍລິຫານໃຫ້ກິນນົມເນາະ ເອົານົມໃຫ້ນັກຮຽນທຸກອາທິດ ກັບບ້ານໄປກິນກ່ອນນອນ ຕ້ອງກິນນົມກ່ອນນອນ ມັນເສີມແຄວຊຽມ. ຄົນເຖົ້າກໍຕ້ອງກິນນົມ. ດຽວນີ້ຄົນຍີ່ປຸ່ນນີ້ໃຫຍ່ເດ້ພີ່ນ້ອງ ເວລາໄປແຂ່ງເຕະຟຸດບອນ ຫຼືວ່າເຕະບານອີ່ຫຍັງເນ່ຍ ຄົນຍີ່ປຸ່ນເຂົາໃຫຍ່ ເຂົາຮ່າງໃຫຍ່ ບໍ່ຄືຄົນສະໄໝກ່ອນ. ຍີ່ປຸ່ນສະໄໝກ່ອນເນ່ຍ ຄົນໂຕນ້ອຍໆ ເພາະວ່າຂາດໂພຊະນາການເນາະ ທີ່ມັນຖືກຕ້ອງ. ແລ້ວກະຄົນລາວເນາະ ອ່ອນແອພີ່ນ້ອງ ຍ້ອນໂພຊະນາການບໍ່ໄດ້ ແລ້ວກະເລື່ອງອີ່ຫຍັງ ເລື່ອງປິ່ນປົວພະຍາດ ເລື່ອງວັກຊີນ ສີດວັກຊີນຟຣີເນ່ຍ ຍັງບໍ່ທົ່ວເຖິງ ສາທາລະນະສຸກບໍ່ທົ່ວເຖິງ ເຮັດໃຫ້ເຈັບປ່ວຍອອດໆແອດໆ ບໍ່ແຂງແຮງ. ບາງຄົນເນາະ ເກີດມາບໍ່ຮອດ 2-3 ເດືອນກໍຕາຍກໍມີ. ສາທາລະນະສຸກບໍ່ໄດ້ເລື່ອງ ແລະ ຜູ້ທີ່ບໍລິຫານຮູ້ບໍ່? ຮູ້. ເປັນຫຍັງມັນຊິບໍ່ຮູ້? ແລ້ວມັນເຮັດບໍ່? ບໍ່ມີງົບ. ງົບໄປໃສເບິດແລ້ວ? ໄປແບ່ງກັນໃຫ້ເດ້. ເອົາໄປແບ່ງກັນໃຫ້ເດ້. ບໍ່ມີໃຫ້ເດ້. ແມ້ແຕ່ງົບທີ່ສ້າງຖະໜົນນະ ງົບສ້າງຖະໜົນນະ ເຫັນຂ່າວວ່າ ໂອ້ ຫຼາຍປີເນາະ ໄດ້ງົບເກີນດຸນ ເກັບຍອດໄດ້ເທົ່ານັ້ນເທົ່ານີ້ ຫຼາຍແຮງ ແຕ່ບໍ່ມີງົບເອົາມາສ້າງຖະໜົນພີ່ນ້ອງ. ແລ້ວເຮັດຈັ່ງໃດພີ່ນ້ອງ? ເກນເອົາຄົນໃນໝູ່ບ້ານເນາະ ທີ່ແບບຖະໜົນເປ່ເພແຮງ ມາສ້າງ ຕົວະພວກມະນຸດຖ້ຳວ່າອອກແຮງງານສາມັກຄີ. ອອກແຮງງານສາມັກຄີໄດ້ ເວລາມີໄພພິບັດ ແບບສຸກເສີນເນາະ ແບບວ່ານ້ຳຖ້ວມເນາະ ນ້ຳພັດຂົວພັດຫຍັງເນຍ ໂອເຄ ເຮັດໄດ້. ແຕ່ວ່າທຸກໆປີເນຍ ອອກແຮງງານສາມັກຄີເນາະ ທາງເປ່ເພ ບໍ່ມາສ້າງຈັກເທື່ອ. ບໍ່ແມ່ນວ່າມັນເພແບບດ້ວຍເຫດໄພພິບັດໃດ ມັນເພດ້ວຍແບບບໍ່ມີລັດຖະບານມາສ້ອມແຊມຈັກເທື່ອ ແລ້ວກໍວ່າອອກແຮງງານສາມັກຄີ. ໂອ້ຍ ສູຈະແມ່ນປຶກເນາະ ຈະແມ່ນບ້າເນາະ. ງົບປະມານໄປໃສລະ? ພາສີເດໄປໃສລະ? ພາສີຂອງປະຊາຊົນໄປໃສລະ? ເລື່ອງພາສີແອດມິນກໍເວົ້າຢູ່ຕະຫຼອດ. ຄົນລາວມັນຍັງບໍ່ເຂົ້າໃຈວ່າມັນເສຍພາສີທຸກຢ່າງເລີຍເນາະ ແມ້ແຕ່ຂະໜົມກ້ອນໜຶ່ງທີ່ຊື້ໃຫ້ລູກກໍເສຍພາສີແລ້ວ. ບາງຄົນມັນຖຽງໃນໃຈເດ້ ເອີຍ ເສຍພາສີໝ່ອງໃດວະ ຊື້ແລ້ວກໍຈົບ. ຂະໜົມທີ່ເຮົາຊື້ນະ ເຂົານຳເຂົ້າ ລັດຖະບານເກັບພາສີຕັ້ງແຕ່ດ່ານນຳເຂົ້າແລ້ວ ແລ້ວກໍມາຂຶ້ນລາຄານຳເຮົາ ແລ້ວເຂົາເອົາເງິນທີ່ລາຄາທີ່ເຂົາຂຶ້ນນຳເຮົານີ້ໄປຈ່າຍ. ແທນທີ່ເຮົາຊິຊື້ຂະໜົມ ສົມມຸດວ່າຖົງລະ 1000 ກີບເນາະ ແຕ່ເຮົາຕ້ອງມາເສຍ ມາຊື້ເຂົານີ້ 2000 ກີບ 3000 ກີບ. ນົມແລັກໂຕຊອຍ ແທນທີ່ເຮົາຊິຊື້ກ່ອງໜຶ່ງ 2000 ກີບ ເຮົາມາຊື້ກ່ອງໜຶ່ງ 3-4 ພັນ 5000. ບໍ່ແມ່ນເຮົາເສຍພາສີບໍ່? ແລ້ວກໍເສຍພາສີຕໍ່ໜັງສືລົດ ຕໍ່ທະບຽນລົດ ເສຍໜັງສືທີ່ດິນອີກ ປີໜຶ່ງເທົ່າໃດ? ກໍບໍ່ແພງ. ຄ່າໄຟກໍເສຍພາສີແມ່ນບໍ່? ເສຍ. ແທນທີ່ເຮົາຊິເສຍມັນໜ້ອຍກວ່າຫັ້ນ ແຕ່ເຮົາເສຍແພງຂຶ້ນ ແພງຂຶ້ນ ຍ້ອນລັດຖະບານຮີດເອົາພາສີນຳເຮົາໄປຈ່າຍຄ່າໄຟທີ່ໃຫ້ເຂົາມາສຳປະທານ ແລ້ວກໍຕິດໜີ້ເຂົາ. ເອົ້າ ງົງບໍ່ພີ່ນ້ອງ? ໃຫ້ເຂົາມາສຳປະທານ ແລ້ວຕິດໜີ້ເຂົາ ງົງບໍ່? ແນວກໍຊື້ໄຟຟ້ານຳເຂົານະ ມັນເປັນຂອງເຂົານະ. ຄົນລາວຍັງບໍ່ເຂົ້າໃຈສ່ວນນີ້ນະ. ແລ້ວເວລາເຮົາອອກມາເວົ້າແນວນີ້ ໂອ້ຍ ເຮົາ ບ້ານເກີດຂອງຕົວເອງ ບ້ານເກີດເມືອງນອນຂອງຕົວເອງ ມັນກ່ຽວຫຍັງ? ບ້ານເກີດເມືອງນອນຂອງຕົວເອງ ມັນກ່ຽວຫຍັງເດນີ້? ເວົ້າໃຫ້ຄົນຝັງສາຍແຮ່ແຜ່ສາຍບືເນາະ ເວົ້າໃຫ້ບັກຂຽວ ໃຜຝັງສາຍແຮ່ແຜ່ສາຍບື? ການບໍລິຫານການໂຄງຊາດບ້ານເມືອງນີ້ບໍ່ ມາເປັນຝັງສາຍແຮ່ແຜ່ສາຍບື? ສູແຍກບໍ່ອອກບໍ່? ສູຊິເອົາມາລວມກັນເຮັດຫຍັງ? ຮະ? ສູຊິເອົາມາລວມກັນເພື່ອ? ແຍກບໍ່ອອກເລີຍບໍ່ ສະຕິປັນຍານະ? ມັນກ່ຽວກັນອີ່ຫຍັງກັບບ້ານຝັງສາຍແຮ່? ບ້ານຝັງສາຍແຮ່ແຜ່ສາຍບື ຂ້ອຍຕ້ອງຍອມຮັບໃນການໂກງຈັ່ງຊີ້ບໍ່? ຄືພວກມຶງນີ້ບໍ່? ບາງຄົນເນາະ ໂອ້ຍ ຂ້ອຍເຂົ້າໃຈເຈົ້າເບິດທຸກຢ່າງ ແຕ່ຂ້ອຍບໍ່ກ້າເວົ້າ. ບໍ່ເປັນຫຍັງ. ແຕ່ບາງຄົນບໍ່ກ້າເວົ້າແລ້ວ ສະໜັບສະໜູນການໂກງຊາດ ອອກມາປົກປ້ອງສຸດຫົວສຸດຕີນ. ບາງຄົນເປັນແນວນັ້ນ. ສະບາຍດີ. ໂດຍ ຂອບໃຈ. ເວົ້າໄປຈັ່ງຊັ້ນແຫຼະ. ຢາກເຫັນແຮງພວກມະນຸດຖ້ຳມາຄອມເມັນ ເຂົ້າມາຖາມເບິ່ງດູ. ຖາມກັນແບບບໍ່ຕ້ອງໃຊ້ແບບທີ່ມັນເໜືອເຫດຜົນນະ. ບາງຄົນເຂົ້າມາບໍ່ມີອີ່ຫຍັງ ເຮົາໂພສຢ່າງໜຶ່ງ ມັນເຂົ້າມາໄດ້ແຕ່ເຮົາ ອີ່ຫຍັງວະ? ແອດມິນກໍງົງ. ເຮົາໂພສແບບຄ່ານ້ຳຄ່າໄຟບໍ່ ສົມມຸດເນາະ ຄືຂຶ້ນແທ້ ມັນກໍວ່າ ເວົ້າໄດ້ແຕ່ເຮົາ ກໍຢ່າ ມັນກໍບໍ່ໄດ້ຖືສາມັນ ມັນກໍສະແດງເຖິງວຸດທິພາວະຂອງມັນນັ້ນແຫຼະ. ມັນພິມອອກມາ ຄົນເຂົາກໍເຫັນແຫຼະ ຢູ່ໃນຄອມເມັນ. ແອດມິນກໍບໍ່ໄດ້ຖືສາມັນ. ຖາມວ່າແອດມິນບລັອກບໍ່? ແອດມິນກໍບໍ່ບລັອກເນາະ. ຖ້າມັນບໍ່ມາດ່າໂຄດພໍ່ໂຄດແມ່ ແອດມິນກໍບໍ່ບລັອກເນາະ. ມັນຢາກວ່າຈັ່ງໃດກໍຢ່າ. ເພາະວ່າແອດມິນກໍໃຫ້ພື້ນທີ່ຢູ່ແລ້ວ. ແອດມິນໃຫ້ທຸກຄົນ ໃຫ້ພື້ນທີ່ທຸກຄົນໃນການ ເອີ້ນວ່າຫຍັງ ໃນການພິມ ໃນການອອກຄຳຄິດຄຳເຫັນ. ບໍ່ແມ່ນວ່າແອດມິນຊິເວົ້າຝ່າຍດຽວ ແອດມິນກໍຟັງຄືກັນ. ແອດມິນນີ້ອ່ານທຸກຄອມເມັນນັ້ນແຫຼະ. ສະບາຍດີທຸກທ່ານເດີ ສະບາຍດີປີໃໝ່ທຸກທ່ານ. ນີ້ແຫຼະ ຄົນລາວມັນຍັງບໍ່ທັນໄດ້ມີຄວາມຄິດທີ່ມັນຖືກຕ້ອງ ຍັງເປັນມິດສາທິດຖິ ຍັງບໍ່ມີຄວາມຄິດທີ່ມັນຖືກຕ້ອງຕາມຫຼັກຄວາມຈິງ ຕາມຫຼັກສັດຈະທຳເນາະ. ທຸກສິ່ງທຸກຢ່າງມັນຕ້ອງມີການແກ້ໄຂ ມັນຕ້ອງມີການປ່ຽນແປງ. ແມ້ແຕ່ເສັ້ນຜົມນີ້ມັນກໍຕ້ອງຕັດເວລາມັນຍາວ ແມ້ແຕ່ເລັບມື ຂີ້ເລັບນີ້ ເຮົາກໍຕ້ອງໄດ້ປ່ຽນຖ່າຍ ແມ່ນບໍ່? ຖ້າເຮົາບໍ່ປ່ຽນບໍ່ຕັດ ມັນຜິດບໍ່? ຜິດ. ປ່ອຍໃຫ້ມັນຍາວໄດ້ບໍ່? ສົກກະປົກ ເຊື້ອໂລກເຂົ້າໄປຢູ່ໃນເລັບມືບາດນີ້ ພະຍາດເຂົ້າໄປໃນເລັບມືບາດນີ້ ເອົາໄປຈົກກິນເຂົ້າກິນນ້ຳ ຈັບອາຫານ ເປັນຈັ່ງໃດບາດນີ້? ເຈັບໄຂ້ໄດ້ປ່ວຍແມ່ນບໍ່ລະ? ບາງຄົນທ້ອງ ເຈັບທ້ອງ ທ້ອງຖອກທ້ອງ ເພາະວ່າຫຍັງ? ຂີ້ເລັບມືນີ້ ບາງທີເຮົາໄປຖ່າຍໜັກຖ່າຍຫຍັງນີ້ ມາເຊັດກົ້ນເຊັດຫຍັງ ມັນຊິມີເຊື້ອໂລກບາງຢ່າງເຂົ້າໄປຢູ່ໃນເລັບມື ກິນເຂົ້າບໍ່ລ້າງມື ເຮົາກໍຕ້ອງຕັດເລັບມື ຄັນບໍ່ຕັດມັນກະເປັນຈັ່ງໃດພີ່ນ້ອງ? ເປັນເຊື້ອໂລກເນາະ ເຂົ້າປາກເຮົາ ປ່ວຍໄດ້. ການເມືອງຄືກັນ ໃນເມື່ອວ່າການເມືອງມັນປ່ວຍເນາະ ເຮົາກໍຕ້ອງປ່ຽນແປງແກ້ໄຂເນາະ. ປ່ຽນແປງແກ້ໄຂບໍ່ໄດ້ ເຮັດຈັ່ງໃດ? ວິພາກວິຈານ ດີທີ່ສຸດ. ວິພາກວິຈານ ຊ່ອຍກັນ ເອີ້ນວ່ານ້ຳໃຈຕໍ່ຊາດ ນ້ຳໃຈຕໍ່ສັງຄົມ. ນີ້ຄືຄວາມຈິງເນາະ ສິ່ງທີ່ມັນຕ້ອງເປັນແບບນັ້ນ ມັນເປັນສັດຈະທຳ. ບໍ່ແມ່ນວ່າກະຢ່າມັນ ບໍ່ແມ່ນວ່າເຂົາໂກງແລ້ວກະຢ່າ ເຮົາຈົງຮັກພັກດີ ເຮົາຕ້ອງປົກປ້ອງການໂກງ. ມຶງຊິຫຼັບຫູຫຼັບຕາ ໂອ້ຍ ລະບອບນີ້ ຂ້ອຍມັກລະບອບນີ້ ມັນຊິເປັນຈັ່ງໃດກໍປົກປິດໄວ້. ຈະແມ່ນມັນຄິດແບບ ມັນມີຄົນແບບນີ້. ຄວາມຄິດດີກັບຄວາມຄິດງ່າຍຕ້ອງແຍກໃຫ້ອອກ ກໍຍັງບອກແລ້ວ ຕ້ອງແຍກໃຫ້ອອກຈາກກັນໃຫ້ໄດ້ເນາະ. ຕ້ອງແຍກອອກໃຫ້ກັນລະຫວ່າງລະບອບກັບການໂກງຊາດບ້ານເມືອງ ກັບການບໍລິຫານ. ຖ້າລະບອບນັ້ນມັນເປັນແບບນັ້ນ ເຮົາກໍຕ້ອງໄດ້ແກ້ໄຂລະບອບ ບໍ່ໄດ້ເຖິງຂັ້ນວ່າປ່ຽນແປງ. ຢ່າງເຊັ່ນຫວຽດນາມ ເຂົາກໍຄອມມິວນິດຄືກັນ ເຂົາກໍພັດທະນາ ເຂົາບໍ່ແມ່ນວ່າຊິຢືນກະຕ່າຍຂາດຽວ ສັງຄົມນິຍົມ ສັງຄົມນິຍົມ ເຂົາກໍຍັງໄປເຮັດຄ້າຂາຍກັບທຶນນິຍົມ. ຫວຽດນາມກາຍເປັນທຶນນິຍົມພ້ອມ ໄປມາກາຍເປັນທຶນນິຍົມແຝງພ້ອມ ບໍ່ແມ່ນສັງຄົມນິຍົມໄດ໋ບາດນີ້. ເພາະວ່າຫຍັງ? ຄ້າຂາຍກັບສະຫະລັດອາເມລິກາມາລົງທຶນເນາະ ບໍລິສັດຫວຽດເຈັດເນີ້ຍ ຊື້ຍົນ ຊື້ເຄື່ອງບິນແອບັດຂອງອາເມລິກາ ລົງທຶນເປັນໝື່ນລ້ານໂດລາສະຫະລັດ ແລ້ວກໍຊື້ນ້ຳມັນດິບຈາກອາເມລິກາ. ດຽວນີ້ຫວຽດນາມນີ້ຄືແບບເຂົາງົດພາສີ 0% ໃຫ້ບໍລິສັດທີ່ນຳເຂົ້າ ຫຼື ອີ່ຫຍັງກໍແລ້ວແຕ່ ເປັນບໍລິສັດທີ່ນ້ຳມັນຢູ່ໃນປະເທດເຂົາ ກ່ຽວກັບເຊື້ອໄຟ. ເປັນຫຍັງເຂົາຈັ່ງງົດ 0% ບໍ່ເກັບພາສີ? ທັງທີ່ວ່າຄັນເຮົາບໍ່ເກັບພາສີແລ້ວ ມັນຊິບໍ່ໄດ້ເງິນເຂົ້າລັດເດ້. ຮູ້ບໍ່ວ່າເປັນຫຍັງເຂົາຄິດແນວນັ້ນ? ບໍ່ໄດ້ກໍບໍ່ໄດ້ ແຕ່ວ່າເຮົາແລກກັບເສດຖະກິດມັນຄົງທີ່ ເງິນບໍ່ເຟີ້ກໍເອົາ. ເງິນບໍ່ເຂົ້າລັດກໍຢ່າ ແຕ່ເສດຖະກິດມັນຄົງທີ່ ເງິນບໍ່ເຟີ້ ເສດຖະກິດບໍ່ຕົກຕ່ຳກໍເອົາ. ເງິນບໍ່ເຂົ້າລັດກໍບໍ່ເປັນຫຍັງ ດີກວ່າເງິນເຂົ້າລັດແບບລາວ ແຕ່ວ່າເງິນເຟີ້ ເສດຖະກິດພັງ ຊິເອົາແບບໃດລະ? ຫວຽດນາມເຂົາຄິດຖືກ ຫວຽດນາມ. ແລ້ວກໍສອງມາ ຫວຽດນາມມີໂຮງກັ່ນນ້ຳມັນເປັນຂອງຕົວເອງ. ເພື່ອຫຍັງ? ເພື່ອເອົານ້ຳມັນດິບທີ່ລາຄາຖືກໆນະ ມາກັ່ນເອງຂາຍເອງ ເປັນຜະລິດຕະພັນພາຍໃນ. ເຮົາບໍ່ຕ້ອງຈຳເປັນຕ້ອງນຳເຂົ້ານ້ຳມັນແບບນ້ຳມັນເຊື້ອໄຟໂດຍກົງ ທີ່ເຂົາແບບຜະລິດເປັນນ້ຳມັນອອກມາແລ້ວນະ ມັນແພງ. ແພງແລ້ວເຮັດແບບໃດ? ເຮັດໃຫ້ຄ່າສິນຄ້າລາຄາມັນຂຶ້ນ ເສດຖະກິດມັນຍ່ຳແຍ່ລົງ. ໃນເມື່ອວ່ານ້ຳມັນ ຄ່າຂົນສົ່ງ ເລື່ອງພະລັງງານມັນແພງ ແລ້ວກໍຄ່າຄອງຊີບກໍແພງຕາມ. ຂີ່ລົດເຕີມນ້ຳມັນ ຈ້າງລົດຂົນສົ່ງ ຕ້ອງນ້ຳມັນແພງຂຶ້ນ ພາສີກໍແພງຂຶ້ນອີກ. ນີ້ແຫຼະຄືຫວຽດນາມເຂົາຈັ່ງບໍ່ເກັບພາສີນ້ຳມັນ ເຂົາເກັບ 0%. ເງິນບໍ່ເຂົ້າລັດບໍ່ເປັນຫຍັງ ຂໍແຕ່ວ່າເສດຖະກິດບໍ່ຕົກຕ່ຳ ໂອເຄ. ແຕ່ລາວເຮົາຢາກໄດ້ຢ່າງດຽວ ຂຶ້ນເອົາ ຂຶ້ນເອົາ ຫາໂອກາດ ສວຍໂອກາດຂຶ້ນເອົາ. ນີ້ແຫຼະເສດຖະກິດມັນຕົກຕ່ຳ ເງິນມັນເຟີ້ຍ້ອນຈັ່ງຊີ້ແຫຼ້ວ ຍ້ອນມັນໂລບ ຍ້ອນມັນຢາກໄດ້ ແລ້ວກໍກົດໝາຍມັນອ່ອນແອ ກົດໝາຍກວດສອບບໍ່ໄດ້ ກົດໝາຍມັນເນົ່າ ກົດໝາຍມັນກະຈອກ ເວົ້າງ່າຍໆ. ແອດມິນຊິຂໍເວົ້າແບບນີ້ເລີຍ ແອດມິນຊິບໍ່ເວົ້າແບບ ເອີຍ ແບບເຈົ້າໂດຍແລ້ວ ທ້າວເອີຍ ນາງເອີຍ ແບບມັນບໍ່ແມ່ນເວລາທີ່ຈະມາເວົ້າມ່ວນແລ້ວ. ໃຜຟັງບໍ່ໄດ້ກໍບໍ່ເປັນຫຍັງ ເລື່ອນຜ່ານ. ຖາມວ່າພວກມະນຸດຖ້ຳມັນມີຈິດໃຈເນາະ ເພື່ອບ້ານເພື່ອເມືອງແບບນີ້ບໍ່? ມັນຮັກຊາດ ມັນຕ້ອງປົກປ້ອງເລື່ອງເຫຼົ່ານີ້ເອົາໄວ້ ເລື່ອງເນົ່າເໝັນເຫຼົ່ານີ້ເອົາໄວ້. ຄວາມຄິດດີກັບຄວາມຄິດງ່າຍມັນແຍກບໍ່ອອກ. ລາວແດງມັນແຍກບໍ່ເປັນ. ນັ້ນແຫຼະ ຈະໃຊ້ວາທະກຳກະບົດຊາດ ເນລະຄຸນຊາດແຜ່ນດິນຂອງຕົວເອງ. ຖ້າຢາກເປັນຄົນຮັກຊາດ ເປັນຄົນບໍ່ເນລະຄຸນຊາດ ເປັນຄົນຈົງຮັກພັກດີຕໍ່ຊາດ ຕ້ອງປົກປ້ອງການໂກງຊາດເທົ່ານັ້ນ. ມັນຄິດແບບນີ້ ເຖິງມັນວ່າມັນບໍ່ໄດ້ຄິດແບບນັ້ນກໍຈິງນະ ແອດມິນກໍຮູ້ຢູ່ວ່າມັນບໍ່ໄດ້ຄິດເຖິງຂັ້ນນັ້ນດອກ ແຕ່ວ່າມັນຫຼົງຜິດ ຄວາມຄິດດີກັບຄວາມຄິດງ່າຍມັນແຍກບໍ່ອອກເນາະ. ການສະແດງອອກມັນເລີຍເປັນແບບນັ້ນ ມັນບໍ່ຕ່າງກັບມັນເປັນແບບນັ້ນແຫຼະ. ແມ້ແຕ່ຄວາມຄິດຂອງມັນເອງມັນຍັງແຍກບໍ່ອອກເລີຍເນາະ. ແອດມິນຍັງຮູ້ເລີຍວ່າມັນຄິດແນວໃດ ອ້າປາກເຫັນລີ້ນໄກ່ຂອງພວກມັນແລ້ວ. ສະບາຍດີປີໃໝ່. ແລະເວລາເຂົາມາຄອມເມັນ ຫາເຫດຜົນບໍ່ມີ ເຫັນເຮົາກ້າເວົ້າກ້າວ່າ ເຫັນວ່າເຮົາກ້າສະແດງອອກ ມັນຮ້ອນມັນຮົນຕົວະ. ຄົນລາວນີ້ ຄົນລາວນຳກັນນີ້ ເຫັນເຮົາຫົວສູງກວ່າລັດຖະບານວ່າຊັ້ນ. ເຈົ້າເປັນໃຜ? ເຈົ້າມີຕຳແໜ່ງຫຍັງ? ເຈົ້າຢູ່ກະຊວງໃດ? ເປັນລັດຖະມົນຕີໃດ? ຖາມວ່າລັດຖະມົນຕີໃນກະຊວງມັນແກ້ຄວາມທຸກຍາກໃຫ້ພວກເຈົ້າໄດ້ຈັກຄົນແດ່ບໍ່? ຫຼືວ່າມີແຕ່ມາຂູດຮີດເງິນ 3000 ເປັນຈັ່ງໃດເງິນ 3000 ນະ? ມັນແມ່ນໜ້າທີ່ຂອງພວກເຈົ້າຕ້ອງໄປຊ່ອຍເຂົາສ້ອມແຊມ ຫຼືວ່າອີ່ຫຍັງ ພັດທະນາລະບົບຂອງເຂົາ ມັນກ່ຽວກັນຫຍັງເດນີ້? ມັນກ່ຽວກັນຫຍັງ? ສົມມຸດວ່າຂ້ອຍມີລົດໂດຍສານຂ້ອຍຄັນໜຶ່ງເນາະ ປະຈຳໝູ່ບ້ານເລີຍ ຂ້ອຍຊິສ້ອມລົດ ຂ້ອຍເກັບເງິນນຳເຈົ້າໄດ້ບໍ່? ລົດປະຈຳໝູ່ບ້ານ ສົມມຸດວ່າບ້ານຫ່າງໄກເນາະ ສົມມຸດວ່າເນາະ ເພາະວ່າຫຍັງ ມັນເວົ້າເລື່ອງການຜູກຂາດເນາະ ເຈົ້າມີລົດຄັນດຽວຮັບສົ່ງໃນໝູ່ບ້ານນັ້ນໄປຕະຫຼາດເນາະ ລະຫວ່າງບ້ານນອກກັບໃນເມືອງ ສົມມຸດເນາະ ອັນນີ້ຄືແບບເວົ້າຈຳແນກໃຫ້ຟັງ. ລົດຂ້ອຍນີ້ມັນກິນນ້ຳມັນເຄື່ອງແຮງ ຂ້ອຍຕ້ອງເຕີມນ້ຳມັນເຄື່ອງ ຂ້ອຍຕ້ອງເກັບເງິນນຳພວກເຈົ້າ ຄົນລະ 1000 ກີບຕໍ່ເດືອນ. ອົາມາໄວ້ສ້ອມແຊມ ເອົາມາເຕີມລົມນຳ. ຂ້ອຍຕ້ອງເກັບເງິນນຳພວກເຈົ້າ. ມັນແມ່ນບໍ່ພີ່ນ້ອງ? ມັນຖືກບໍ່ແນວນັ້ນ? ແລ້ວຄົນລາວມັນຄິດໄດ້ບໍ່ວ່າຖືກເອົາລັດເອົາປຽບແບບນີ້? ຄົນລາວຄິດໄດ້ບໍ່? ບາງຄົນກໍຄິດໄດ້ ບາງຄົນກໍຄິດບໍ່ໄດ້. ເພາະວ່າຫຍັງ? ສົມມຸດວ່າບັດເຕີມເງິນນະ 10,000 ກີບ ທີ່ແທ້ແລ້ວນະ ລາຄາຈິງມັນແຄ່ 9,000 ຫຼື 8,000 ກີບເທົ່ານັ້ນ. ເປັນຫຍັງເຂົາເອົາມາຂາຍໃນຮ້ານ 10,000 ກີບ? ເພື່ອກຳໄລ. ຄືທຸກສິ່ງທຸກຢ່າງທີ່ເຂົາຄຳນວນອອກມານີ້ ຄືມັນເສຍພາສີໃນຫັ້ນເບິດແລ້ວ ແຕ່ວ່າຕ້ອງມາຫັກເອົານຳເຮົາອີກ 3,000 ກີບນີ້ຕ່າງຫາກນີ້. 3,000 ກີບນີ້ເອົາມາຄູນຕິ ແອດມິນໄປເຊັກເບິ່ງແລ້ວ ຄົນ 7 ລ້ານຄົນນີ້ໃຊ້ເນາະ ຊິມນີ້ ໂອ້ 7 ລ້ານພຸ້ນໃດ໋ 6-7 ລ້ານຊິມພຸ້ນໃດ໋. ມັນລວມເຖິງບາງຄົນມີສອງຊິມນຳ ອັນນີ້ມັນກໍມີຢູ່ແລ້ວແຫຼະ ພວກຄົນເຖົ້າຄົນແກ່ບໍ່ມີຊິມ ຫຼືພວກເລັກໆນ້ອຍໆບໍ່ມີຊິມ. ເພາະວ່າຫຍັງ? ບາງຄົນມັນມີສອງຊິມ ບາງຄົນພວກຕ່າງຊາດເຂົ້າມາໃຊ້ນຳ ຄືລວມເຂົ້າໄປເກືອບສ່ຳກັນກັບປະຊາກອນຂອງຄົນລາວຫັ້ນແຫຼະ 7 ລ້ານຊິມ ແລ້ວກໍມາຄູນເບິ່ງນະ ຄູນກັບ 3,000 ກີບນະ ຈະວ່າມັນເທົ່າໃດ? ແອດມິນໄປຄູນເບິ່ງແລ້ວ ເດືອນໜຶ່ງ 28 ຕື້ ປີໜຶ່ງມັນເທົ່າໃດເຈົ້າວ່າ? ແລ້ວເງິນເຫຼົ່ານັ້ນມັນໄປໃສ? ເງິນເຫຼົ່ານັ້ນໄປເຂົ້າຖົງລັດຖະບານ, ລັດຖະບານນີ້ຂູດຮີດພາສີ, ລັດຖະບານນີ້ລວມຫົວກັບພວກເຄືອຂ່າຍເຫຼົ່ານີ້ ຂູດຮີດພາສີ, ເອົາເງິນພາສີນຳປະຊາຊົນໄປໃຊ້ໜີ້ ຕິດໜີ້ຕ່າງຊາດຫຼາຍໂພດ. ແລ້ວກໍອ້າງນັ້ນອ້າງນີ້ ມັນອ້າງຂຶ້ນບໍ່? ອ້າງວ່າເອົາໄປພັດທະນາລະບົບນັ້ນນີ້ ມັນກ່ຽວກັບເຮົາບໍ່? ນີ້ມັນເອົາປຽບຜູ້ບໍລິໂພກແລ້ວນີ້. ຖ້າເປັນປະເທດເຂົາພັດທະນານີ້ ເຂົາແຈ້ງຄວາມຈັບ ເຂົາຟ້ອງສານຈັບໄດ້ວ່າເປັນຜູ້ທີ່ເອົາປຽບເອົາລັດຜູ້ບໍລິໂພກ. ແລ້ວຄົນລາວມັນຄິດໄດ້ບໍ່? ກໍມີ ແຕ່ບາງຄົນເວົ້າບໍ່ໄດ້ ບາງຄົນເວົ້າບໍ່ໄດ້ ເວົ້າບໍ່ໄດ້ ແອດມິນມາເວົ້າແທນນະ ມັນກໍດີບໍ່ລະ? ແອດມິນເຂົ້າໃຈ ບາງຄົນເວົ້າບໍ່ໄດ້ ເຂົ້າໃຈ ແຕ່ກໍບາງຄົນມັນກໍອອກມາຕໍ່ຕ້ານເຮົາຊ້ຳ ມັນມັກແບບນີ້ ມັນວ່າ ກໍເລີຍຕາມເລີຍ ບໍ່ວ່າຊິເປັນການຄໍຣັບຊັນ ການສໍ້ລາດບັງຫຼວງ ອີ່ຫຍັງຕ່າງໆນີ້ ກໍກາຍເປັນວ່າເປັນການສະໜັບສະໜູນການສໍ້ລາດບັງຫຼວງ ສະໜັບສະໜູນການສໍ້ໂກງຊາດບ້ານເມືອງເນາະ ໂດຍທີ່ຄວາມຄິດດີກັບຄວາມຄິດງ່າຍແຍກບໍ່ອອກນັ້ນເອງ. ສະບາຍດີປີໃໝ່ ໂດຍຂໍຂອບໃຈເດີ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈເນາະ. ມື້ນີ້ກໍເດິກແລ້ວພີ່ນ້ອງ ຂໍຂອບອົກຂອບໃຈ ຂອບຄຸນຂອບຄຸນເນາະ ທີ່ເຂົ້າມາຮັບຊົມຮັບຟັງເດີ. ຖ້າມີໂອກາດໜ້າ ແອດມິນກໍຊິມາໄລຟ໌ສົດໃໝ່ເນາະ. ຈັ່ງໃດກໍໂຊກດີປີໃໝ່ ສະຫວັດດີປີໃໝ່ ທັງ FC ຝັ່ງໄທຝັ່ງລາວເດີ ຂ້ານ້ອຍເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສິ່ງໃດໃຫ້ໄດ້ສົມດັ່ງ. ສະບາຍດີ ບາຍ.